ສະບາຍດີເດີອ້າຍຕູນ ສະບາຍດີອີກຄັ້ງ ສະບາຍດີເດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີເບິດຊຸມື້ຊຸຄົນເດີ ສະບາຍດີເດີ FC ທັງໄທທັງລາວ ຕ່າງປະເທດ ສະບາຍດີເບິດຊຸມື້ຊຸຄົນເດີ ສະບາຍດີ. ໂດຍ ມາແລ້ວ ໄມ້ຂອງບ່າວເຈັບສັ່ງເນາະ ເພິ່ນສັ່ງໄວ້ແຕ່ມື້ນັ້ນແຫຼະພີ່ນ້ອງເນາະ ມາຮຽບຮ້ອຍແລ້ວ. ເນາະ ຕອນນີ້ບ່າວຕູນກະມາກັບທີມງານຢູ່ບ້ານໜອງເດີມຄືເກົ່າພີ່ນ້ອງເອີຍເນາະ ກະມາອັບເດດເບິ່ງບ້ານໜອງເດີມເນາະ ຄືເກົ່າ ທາງທີມງານຊ່າງເພິ່ນເຮັດແນວໃດເນາະ. ເອົ້າ ກ່ອນຊິເຂົ້າເລື່ອງກະກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເອີຍເນາະ. ກະມາອັບເດດເບິ່ງບ້ານໜອງເດີມຄືເກົ່າພີ່ນ້ອງເນາະ. ແລ້ວກະໄປເບິ່ງທີມງານອ້າຍຊ່າງເຮົາເພິ່ນເຮັດຮອດໃສແລ້ວ. ອາກາດມື້ນີ້ມັນຢາກໜາວແດ່ ຝົນຕົກເລື້ອຍໆ ທາງລາວໃຕ້ເນາະພີ່ນ້ອງເນາະ. ໂອເຄ ເປັນຈັ່ງໃດກະຕິດຕາມເບິ່ງນຳກັນເລີຍກັບບ່າວຕູນເນາະ. ໄປ ກະໃຫ້ບ່າວເຈັບຈັບກ້ອງເຮັດນະ ບ່າວເຈັບທັກທາຍກ້ອງແດ່. ໂອ້ຍ ສະບາຍດີ. ໂດຍ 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 ໄປ ເນາະ ພີ່ນ້ອງເນາະ ກະຄືເກົ່າພີ່ນ້ອງເອີຍ ເດດບ້ານໜອງເດີມ ກະມາທຸກມື້ແຫຼະທີມງານເຮົາເນາະ ກະມາເບິ່ງມາອັບເດດເບິ່ງທາງທີມງານຊ່າງເຮົາເພິ່ນເຮັດຮອດໃສແລ້ວເນາະ ຄືເກົ່າເນາະ. ສຳລັບອັນນີ້ກໍແມ່ນໄມ້ຂອງທີ່ບ່າວເຈັບສັ່ງມື້ນັ້ນ ໂຕ 38 ເຊັນພີ່ນ້ອງເອີຍ ມາແລ້ວພີ່ນ້ອງ. ເພິ່ນມາກ່ອນ ເອົາມາກ່ອນປະມານ 8 ເຊັນເນາະ ປະມານ 12 ເຊັນ. ອັນນີ້ເພິ່ນໄດ້ຄົບແລ້ວນີ້ພີ່ນ້ອງເນາະ ໄມ້ນີ້ກໍລຽບຮ້ອຍ. ອັນນີ້ໄມ້ລູກຕັງ ຄືໄມ້ຊິໃສ່ທາງນອກນີ້ ໃສ່ທາງນອກ ແລ້ວກໍໄມ້ໃສ່ຢູ່ໃນ ກໍຄືກັ້ນຫ້ອງນອນນັ້ນແຫຼະເນາະ. ເອົາ ຄືເກົ່າພີ່ນ້ອງເອີຍ ກ່ອນຊິໄປອັບເດດເບິ່ງເຮືອນ ກໍໄປຖ່າຍເບິ່ງນີ້ ນັບມື້ນັບໃຫຍ່ຂຶ້ນ ໃຫຍ່ຂຶ້ນພີ່ນ້ອງເອີຍເນາະ ໃຫຍ່ຂຶ້ນ ໃຫຍ່ຂຶ້ນ ເທົ່າກັບໂປໂລເຮົານີ້. ໂອ້ ບ່າວຕູນມາລູບທຸກມື້ນີ້ ຈັກມື້ໃດມື້ໜຶ່ງຕົກແລ້ວ ບ່າວຕູນຄິດວ່າ. ໄປ ທັກທາຍນ້ອງເດີມກັນ ເຊີນລາວຢູ່ນີ້ແລ້ວກໍທັກທາຍເລີຍ. ໂດຍ ສະບາຍດີ ໄດ້ ສະບາຍດີເດີ ຜູ້ໃຫຍ່ໃຈບຸນ. ແປັບໆ ໃສ່ໄມກ່ອນ ຢ້ານເພິ່ນບໍ່ໄດ້ຍິນ. ເອົາ ສະບາຍດີເດີອ້າຍຕູນ ສະບາຍດີອີກຄັ້ງ ສະບາຍດີເດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີເບິດຊຸມື້ຊຸຄົນເດີ ສະບາຍດີເດີ FC ທັງໄທທັງລາວ ຕ່າງປະເທດ ສະບາຍດີເບິດຊຸມື້ຊຸຄົນເດີ ສະບາຍດີ. ໂດຍ ໂອ້ຍ ນ້ອງເດີມນີ້ເວົ້າເກັ່ງຂຶ້ນ ເກັ່ງຂຶ້ນ ເກັ່ງກວ່າບ່າວຕູນອີກພີ່ນ້ອງເອີຍ ບ່າວຕູນຈົນອາຍນະ. ໂອ້ ນ້ອງເດີມເວົ້າເກັ່ງ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກິນນ້ຳລຽບຮ້ອຍ. ລຽບຮ້ອຍແລ້ວນະ. ໄດ້ຫຍັງກິນມື້ນີ້? ສົ້ມ. ສົ້ມ. ໂດຍ. ໂອ້ຍ ກິນສົ້ມແດ່ ຈະ FC ຊິເວົ້າອີກ ເຈັບກະເພາະຫັ້ນ. ຊິລອງກິນວ່າມັນເຊົາອີ່ຫຼີບໍ່ ຫຼືບໍ່. ມັນກໍບໍ່ເຊົາແຫຼະ ຂອງວ່າເຄີຍເປັນແລ້ວເດ້ ຂອງວ່າເຄີຍເປັນແລ້ວກໍ ໂຕໃດເພິ່ນຫ້າມບໍ່ໃຫ້ກິນກໍບໍ່ຕ້ອງກິນ. ບໍ່ແມ່ນວ່າຊິລອງແນວນັ້ນ ສົມມຸດລອງປຸບຕາຍປັບ ເຮັດຈັ່ງໃດ? ບໍ່ມີໂອກາດໄດ້ລອງເດ້ບັດນີ້ເດ້ເນາະ ເນາະ. ມັນຈະໄດ້ເຮືອນຊານນີ້ຮອດໃສແລ້ວ ເພິ່ນເຮັດນະ? ມຸງແລ້ວ. ມຸງ ມຸງບຸນແຕ່ດົນແລ້ວ ມຸງ. ແລ້ວຂ້າງ ເບື້ອງຂ້າງລຸ່ມ. ດ້ານຫຼັງເຂົາເອີ້ນອັນນັ້ນ ມັນແມ່ນມຸງແອ້ມ ເຂົາເອີ້ນແອ້ມ. ບໍ່ຮູ້ ຂໍໂທດເດີ ເວົ້າຜິດພາດມັນໄດ້ ຂໍໂທດນຳເດີ. ແຕ່ວ່າມື້ນີ້ກະທາງຊ່າງເຮົາກະເຮັດດ້ານຂ້າງແມ່ນບໍ່? ເນາະ ບໍ່ໄດ້ເຈັບ ບໍ່ໄດ້ເປັນ ບໍ່ໄດ້ໄຂ້ ບໍ່ໄດ້ປວດ ບໍ່ໄດ້ອີ່ຫຍັງຕິດຽວນີ້? ບໍ່. FC ວ່ານ້ອງເດີມນີ້ງາມຂຶ້ນ ງາມຂຶ້ນ ເພິ່ນວ່ານະ. ເອີ ຈັກແມ່ນແທ້ຫຼືບໍ່ນະ. ເອີ ນະ ແນມຫາຜູ້ໃດຫັ້ນ? ເບິ່ງອັນນັ້ນ ໄກ່ເຂົ້າສວນ. ຮະ? ເອີ ໄປ ໄປ ໄປໄລ່ນຳກັນໄປ. ພານ້ອງເດີມ ນ້ອງເດີມຊິພາໄປໄລ່. ເບັນ. ນ້ອງເດີມຊິໄລ່ໄກ່ເນາະພີ່ນ້ອງເນາະ ໄກ່ຊິ ໂອ້ຍ ພີ່ນ້ອງ ເອົາ ພາໄປເຮັດເນາະ ຊິເບິ່ງ ພີ່ນ້ອງເອີຍ ຜູ້ໃດມີຄວາມຮູ້ກະ ຄວາມຮູ້ທາງດ້ານກະເສດຕະກອນ ຜູ້ໃດເນາະ ທາງດ້ານປູກຝັງ ຄອມເມັນແນະນຳແດ່ເດີ ແນະນຳໃຫ້ນ້ອງເດີມເດີ ວ່າເພິ່ນເຮັດຖືກຫຼືບໍ່ເນາະ. ນີ້ ການປູກຜັກອີຄູໂດຍທີ່ບໍ່ໄດ້ຂຸດດິນ ພີ່ນ້ອງເນາະ ແມ່ນບໍ່? ບໍ່ໄດ້ຂຸດແຕ່ວ່ານີ້ ບໍ່. ພີ່ນ້ອງເອີຍ ນ້ອງເດີມປູກຜັກອີຄູບໍ່ໄດ້ຂຸດດິນ ບໍ່ຮູ້ວ່າມັນຊິໄດ້ຫຼືບໍ່ ຊິງາມຫຼືບໍ່ເນາະ ມັນແຂງ ມັນແຂງແລ້ວມັນບໍ່ງາມ ນ້ອງເດີມເອີຍ. ນ້ອງກໍຕ້ອງຂຸດດິນ ຂຸດ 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 ຂຸດດິນໃຫ້ມັນແລ້ວ ຂຸດສ່ຳປະມານສ່ຳນີ້ ສ່ຳໃດຄິດວ່າພໍດີ ອັນ ຮາກຜັກອີຄູນີ້ມັນເຂົ້າ ໃສ່ສ່ຳນັ້ນ. ນີ້ຄືອັນນີ້ຄືກັນ ກໍຫາອັນຂີ້ໄກ່ມາໃສ່ ງາມຂຶ້ນໂລດ. ນີ້ ຫອມບົວນີ້ມັນບໍ່ໄດ້ດົນດອກ ຫອມບົວນີ້ມັນງາມ ປູກຢູ່ໃສກໍງາມ ຫອມບົວນີ້. ໂດຍ. ປາຕິໂທ ນີ້ ດຽວນີ້ນີ້ພັດທະນາຂຶ້ນ ນ້ອງເດີມ ນີ້ ອ້າຍແນະນຳ ຂີ້ເລື່ອຍນີ້ ຊິຈູດແລ້ວໃສ່ ນ້ອງຕ້ອງເອົາຂີ້ເລື່ອຍນີ້ຈູດ ເຜົາ ເຜົາແລ້ວກໍໄປໃສ່ປົນກັບດິນ ປົນກັບຂີ້ງົວ. ໂດຍ. ປົນກັບຂີ້ງົວ ຫາຂີ້ງົວ ຂີ້ງົວມາໃສ່ ໃສ່ ໃສ່ແລ້ວຄົນ ຄົນ ຄົນໃຫ້ມັນແຫ້ງ ແລ້ວກໍຈູດ ບັດນີ້ໃສ່ ງາມຂຶ້ນ. ເນາະ ວ້າຍ ພີ່ນ້ອງເອີຍ ອັນນີ້ກົກກ້ວຍນີ້ແມ່ນຂອງຜູ້ໃດ? ຂອງຂ້ອຍເອງ. ເຈົ້າເອງ? ໂດຍ. ອີ່ຫຼີ? ອີ່ຫຼີ. ປູກຕອນໃດ? ຕອນຍັງນ້ອຍ. ໂອ້ ເນາະ ພີ່ນ້ອງເອີຍ ນ້ອງເດີມປູກກົກກ້ວຍຕອນຍັງນ້ອຍໆ ເພິ່ນວ່າເນາະ. ບໍ່ທຳມະດາ ບໍ່ທຳມະດາເນາະ ສາວງາມປະຈຳ ເອີ້ນວ່າຈັ່ງໃດ ສາວງາມປະຈຳທີມງານສາຍບຸນລາວໃຕ້ເຮົາ ກໍຄືນ້ອງເດີມ ພີ່ນ້ອງເນາະ. ຜູ້ໃດວ່າງາມກໍກົດໜຶ່ງ ຜູ້ໃດວ່າບໍ່ງາມກົດສອງ ມີການໂຫວດນະ ພີ່ນ້ອງເອີຍ ການໂຫວດນ້ອງເດີມ. ເອີຍເນາະ ພີ່ນ້ອງເນາະ ຈະໄດ້ບໍ່ເຈັບ ບໍ່ໄດ້ມາຫາບໍ່ມື້ນີ້? ມາແລ້ວ. ມາແລ້ວບໍ່? ໂດຍ. ມາ ບໍ່ໄດ້ ບໍ່ເຈັບເອົາຫຍັງມາໃຫ້ບໍ່? ບໍ່ ບໍ່ມີຫຍັງ. ລາວມາຫຍອກຫຼິ້ນຊື່ໆ. ໂດຍ. ນະ ຄິດແນວໃດແບບວ່າທີມງານເຮົາມັກຫຍອກກັບບ່າວເຈັບນັ້ນ? ດີໃຈທີ່ເຂົາຫຍອກ ຄັນບໍ່ຫຍອກກໍບໍ່ມ່ວນ. ດີໃຈທີ່ເຂົາຫຍອກ ຄັນບໍ່ຫຍອກກໍບໍ່ມ່ວນ. ໂດຍ. ສົມມຸດວ່າບ່າວເຈັບວ່າມັກອີ່ຫຼີເດ້ ນ້ອງຊິວ່າແນວໃດ? ບໍ່ຮູ້ ຄ່ອຍເປັນຄ່ອຍໄປ ເບິ່ງກັນກ່ອນ. ເອີ ຄ່ອຍເປັນຄ່ອຍໄປ. ສົມມຸດວ່າບ່າວເຈັບບໍ່ໄດ້ມັກເດ້ ນ້ອງກໍຊິວ່າຈັ່ງໃດ? ບໍ່ໄດ້ເສຍໃຈຕິ? ບໍ່ໄດ້ວ່າຫຍັງ. ບໍ່ໄດ້ວ່າຫຍັງເນາະ ແບບທຳມະດາ ທຳມະດາເນາະ. ໂດຍ. ເນາະ ເອົາ ກໍນັ້ນເນາະ ນີ້ກໍຖາມຫຼິ້ນຖາມຫຍອກເດີ ຖາມຫຍອກນ້ອງເດີມຊື່ ບໍ່ໄດ້ຊີຣຽສເນາະ. ເອົາ ພາໄປເບິ່ງດ້ານໃນເບິ່ງ ມີຫຍັງແດ່ດ້ານໃນຫັ້ນ? ຄືບໍ່ຮັກສາແດ່ ເພິ່ນວ່າມັນເປື້ອນ ຄືບໍ່ຮັກສາ. ນີ້ກອງລ້າງເຮືອນ ເອີເນາະ ເຮັດຟືນແຕ່ວ່ານີ້. ໂດຍ. ເອົາຖືກແລ້ວຊັ້ນ. ອັນແມ່ນຫຍັງນີ້? ນີ້ ກະພາ. ບໍ່ໜາ ນີ້ນະ ກົກນີ້ນະ ກົກສີຂຽວ. ແມ່ນ. ຢາ ຮາກຢາບໍ່? ໂດຍ. ຢາອີ່ສັງຄືຈົກ ເອີ ຄືຈົກ ຄືປູກໄວ້ຈັ່ງຊີ້? ຢາດີນິ້ວ. ຢາດີນິ້ວ. ໂດຍ. ເປັນນິ້ວນີ້ເດ້? ໂດຍ. ປາດ ພີ່ນ້ອງເອີຍ ຜູ້ໃດເປັນນິ້ວນີ້ສາມາດມາຫານ້ອງເດີມໄດ້ເດີ. ນ້ອງເດີມມີຢາພື້ນເມືອງ ພີ່ນ້ອງເອີຍ ມີຢາພື້ນເມືອງ ຢາດີນິ້ວ ດີແທ້ບໍ່? ດີແທ້. ແທ້ ນ້ອງເດີມເຄີຍກິນ. ຄັນຊັ້ນນີ້ກໍຄືແມ່ອ້າຍນີ້ເປັນພະຍາດ ສ່ວນຫຼາຍນີ້ແຫຼະ ເປັນພະຍາດເປັນນິ້ວນີ້ແຫຼະ. ຄັນອ້າຍມາເອົານີ້ໄດ້ບໍ່? ໄດ້. ຂາຍແນວໃດນະ? ບໍ່ໄດ້ຂາຍ. ອ້າວ ບໍ່ໄດ້ຂາຍ. ບໍ່. ແລ້ວຊິໄດ້ກຳໄລແນວໃດຊັ້ນ ບໍ່ໄດ້ຂາຍ? ຜູ້ໃດເຈັບກໍໃຫ້ອີ່ຕອນ. ຫຼືວ່າຈັ່ງຊີ້ ມັນບໍ່ໄດ້ສັກສິດເດ້ ຄັນໃຫ້ເລີຍເດ້ ມັນຕ້ອງມີແບບວ່າ ສົມມຸດວ່າອ້າຍມາເອົາປຸບ ເອົາກໍ ເອົາເງິນໃຫ້ ກໍແລ້ວແຕ່ວ່າຊິໃຫ້ເທົ່າໃດ. ມັນຄ້າຍໆຄືແບບວ່າສັກສິດຫັ້ນນະ ຄັນແບບວ່າເອົາຊື່ໆບໍ່ສັກສິດ ແນວນັ້ນເດ້ນ້ອງເດ້ເນາະ. ກໍຢ່າລືມພີ່ນ້ອງເອີຍ ຜູ້ໃດມີຄວາມຮູ້ທາງດ້ານກະເສດຕະກອນ ກໍຢ່າລືມແນະນຳນ້ອງເດີມ ວ່າການປູກນີ້ເປັນແບບປູກແນວໃດ ແລະໃສ່ດິນແນວໃດໃຫ້ມັນງາມພີ່ນ້ອງເນາະ. ນີ້ກໍກະສອບອ້າຍຊ່າງມາໃຫ້ ແມ່ນ ນີ້ກໍຂອງອ້າຍຊ່າງຄືກັນ ແມ່ນ ອ້າຍແດງ. ເບິ່ງຫົວ ໃນຫົວບົວນີ້ ເອົາ ຄືຕັດແນວນີ້ ເພິ່ນວ່າແນວນີ້ບໍ່ ວິທີປູກ? ເຫັນເອື້ອຍປູກແນວນີ້. ອໍ ພີ່ນ້ອງເນາະ ນີ້ພີ່ນ້ອງເອີຍ ນ້ອງເດີມປູກແນວນີ້ພີ່ນ້ອງ ມັນບໍ່ແຈ້ງ. ກ້ອງບ່າວຕູນເປັນຫຍັງວະ ຄືມັນມົວໆແດ່ເນາະ. ນີ້ ສ່ຳນ້ອງເດີມເລີຍ ຍິ້ມແດ່ ຍິ້ມໃຫ້ອັນຜັກນີ້ງາມ ຍິ້ມ. ເອົາ ອ້າຍບໍ່ລົບກວນແລ້ວ ອ້າຍຊິໄປອັບເດດເບິ່ງເຮືອນກ່ອນ. ໂດຍ ໂດຍ. ໂອ້ ເນາະ ງາມເທ່ ສວຍເນາະ. ມີໜຶ່ງດຽວ. ມີໜຶ່ງດຽວໃນບ້ານ ບ້ານອາລິງ ເມືອງທ່າແຕງ ທ່າແຕງ ແຂວງເຊກອງ ມີໜຶ່ງດຽວເລີຍພີ່ນ້ອງເອີຍ. ໃຜໄດ້ມາທາງນີ້ກະ ຄັນສັງເກດເຫັນວ່າບ້ານແນວນີ້ກະແມ່ນແຫຼະ ບ້ານນ້ອງເດີມເລີຍ. ໄປເວົ້າກັນວານນີ້ກັບຊາວບ້ານເຂົາ ຖ່າຍໜັງ ເພິ່ນວ່າ ໂອ້ ຊິເອົາເຮືອນນ້ອງເດີມນີ້ແຫຼະເປັນແບບຢ່າງ ຫຼາຍຄົນມາເບິ່ງເລີຍ. ເຂົາມັກແບບນີ້ ເຂົາເຄີຍເຫັນເນາະ. ສະບາຍດີເດີ ໂດຍ ໂດຍ ສະບາຍດີ FC ບ່າວຕູນ ໂດຍ ໂດຍ ບ່າວຕູນນຳ ໂດຍ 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 ມາເບິ່ງມາຊົມນີ້ແຫຼະ ອັບເດດໃຫ້ພີ່ນ້ອງເບິ່ງເນາະ. ໂອ້ ຄັກ ໂດຍ ຄັກ ຄັກ ລະອຽດເນາະ ງຽບນິດເລີຍ. ເອົ້າ ນ້ອງໄປອັບເດດທາງພຸ້ນກ່ອນເດີ. ໂດຍ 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 ເອົ້າ ໂດຍ ເນາະ ພີ່ນ້ອງເນາະ ເຮືອນຊານບ້ານຊ່ອງຂອງນ້ອງເດີມກໍຄືແບບ ປຶບເລີຍ ສວຍງາມ. ຜູ້ໃດໄດ້ເບິ່ງຕົວຈິງນີ້ແມ່ນວ່າ ຖືວ່າຄັກສຸດແຫຼະ. ໃນກ້ອງຖືວ່າບໍ່ຢາກໂອເຄປານໃດພີ່ນ້ອງເນາະ ໃນກ້ອງນະ. ເອົາໂຕ 60 ພັນເລີຍນະ ເອົາໄລ່ລວມໝົດເລີຍແບບນັ້ນ. ນີ້ ບ້ານນ້ອງເດີມ ອັນນີ້ຄືມຸມ ແຕ່ວ່າໂຕເຮົາເວົ້າວ່າ 70 ພັນ ເຮົາກໍບໍ່ນະ. ໂອ້ ຄັກສຸດ. ດຽວໄປເບິ່ງທາງເທິງກ່ອນພີ່ນ້ອງເອີຍ ກະມັນເປັນຈັ່ງໃດແດ່ເນາະ ທາງອ້າຍຊ່າງເຮົາເນາະ. ໄປ ເນາະ ມຸງທາງໜ້າແລ້ວພີ່ນ້ອງເອີຍ ທາງດ້ານຫຼັງນີ້ລຽບຮ້ອຍ ແລ້ວກໍມຸງທາງໜ້າ ທາງນອກຊານພີ່ນ້ອງເນາະ. ເອົາ ນ້ອງເດີນ ນ້ອງເດີນ ສະບາຍດີກ້ອງແດ່. ໂດຍ ໂດຍ ສະບາຍດີ ໂດຍ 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 ໂດຍ. ຊ່ອຍຊ່າງອີກບໍ່? ເອົາ ເຮັດວຽກ ເຮັດວຽກ. ສະບາຍດີຊ່າງລາມ ສະບາຍດີ. ໂດຍ ຊ່າງລາມນີ້ຄືເກົ່າພີ່ນ້ອງເອີຍ ນຸ່ງຊົງ ຊົງຄາດເຂົ້າ ດີແຕ່ຄາດເຂົ້າ ບໍ່ໄດ້ຄາດເມຍເນາະ. ແມ່ນ. ໂອ້ ຄັນຄາດເມຍນີ້ບໍ່ໄດ້ຕາຍເລີຍ ເພິ່ນວ່າ. ເອົາ ເຂົ້າໄປເບິ່ງທາງນີ້ກ່ອນພີ່ນ້ອງເອີຍເນາະ. ສະບາຍດີອ້າຍລອຍ ສະບາຍດີ. ສະບາຍດີ. ໂດຍ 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 ໂດຍ. ດຽວອັບເດດເບິ່ງທາງທີມງານເຮົາ. ໃສ່ຕະປູບາດນີ້. ໂອ້ ບໍ່ໄດ້ໃສ່ນັອດແລ້ວເນາະ. ອໍ ເນາະ ໃສ່ຕະປູມັນຊິຢູ່ຢູ່ບໍ່ ໃສ່ຕະປູນະເນາະ ກໍຄືມີຕະປູແດ່ ແລ້ວກໍນັອດແດ່ເນາະ ເປັນກັນ. ລຽບກິບພີ່ນ້ອງເອີຍ ບ້ານນ້ອງເດີມ ບໍ່ເວົ້າຫຼາຍຢາຍຫ່າງເນາະ. ຝົນຊິຕົກ ຟ້າຊິຮ້ອງ ກໍຄືຊິບໍ່ເປັນຫຍັງແລ້ວບັດນີ້ພີ່ນ້ອງເອີຍເນາະ. ແຕ່ວ່າມື້ຄືນນີ້ພາຍຸມາພີ່ນ້ອງເອີຍ ໄດ້ຍິນວ່າທາງຊາວບ້ານນີ້ວ່າພາຍຸມາມື້ຄືນນີ້ ແຕ່ກໍລືມຖາມນ້ອງເດີມ ມື້ຄືນນີ້ແມ່ນພາຍຸມາຢູ່ບໍ່? ໂອ້ຍ ເພິ່ນວ່າພາຍຸມື້ຄືນກໍບໍ່ໄດ້ແຮງປານໃດເນາະ ແຕ່ວ່າຄັນເຮືອນສ່ຳໃດສ່ຳໜຶ່ງນີ້ ເພິ່ນວ່າປິວ ປິວເລີຍ ສ່ຳໃດສ່ຳໜຶ່ງ ໃບໄມ້ປິວພີ່ນ້ອງເນາະ ໃບໄມ້ປິວ. ເນາະ ຄັກໆໆໆ ພີ່ນ້ອງເອີຍ. ສຸດຍອດຫຼາຍ ສຸດຍອດຫຼາຍ. ນີ້ ທາງໜ້າ ດ້ານຫຼັງ ດ້ານໜ້າ. ແຕ່ຕອນນີ້ກະ ທາງທີມງານເຮົາກະເຮັດດ້ານຂ້າງ ມີແຕ່ວ່າບານປະຕູຍັງບໍ່ທັນໄດ້ສອງ ເພາະວ່າບໍ່ແມ່ນອື່ນ ກະຄືບໍ່ມີຢູ່ໃນຮ້ານ ພີ່ນ້ອງເອີຍ. ທີມງານເຮົາເຂົ້າໄປຖາມເມື່ອກີ້ນີ້ ຮ້ານໜຶ່ງມີຢູ່ ບໍ່ມີເຈົ້າຂອງ. ຮ້ານທີ່ມີເຈົ້າຂອງພັດບໍ່ມີແບບວ່າ ບໍ່ມີບານແບບວ່າແບບນີ້ນະ ແບບທີ່ສັ່ງມາແບບນີ້ ແບບເກົ່ານີ້ບໍ່ມີ. ເພາະວ່າເຮົາຢາກໄດ້ຄືກັນເລີຍນະ ເນາະ ເຮົາຢາກໄດ້ບານແບບຄືກັນເລີຍ ແບບຈັ່ງຊີ້ນີ້ ແບບຈັ່ງຊີ້ ເຮົາຢາກໄດ້ຄືກັນເລີຍນະ ເນາະ ເນາະ ພີ່ນ້ອງເນາະ ກະມີຂະໜົມທີມງານ ພີ່ນ້ອງເອີຍ ກະວ່າຊິແຈກໃຫ້ທາງອ້າຍຊ່າງ ໃຫ້ເພິ່ນກິນເນາະ ກະໃຫ້ເພິ່ນກິນຄົນລະເລັກຄົນລະນ້ອຍ ກະມີສ່ຳໃດກະໃຫ້ສ່ຳນັ້ນເນາະ. ຂອບໃຈ. ໂດຍ ໂດຍ ອ່ະ ກິນ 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 ມາ ອ່ະ ອ້າຍລອຍ ໂດຍ ໂດຍ ອ່ະ ນ້ອງ ຊື່ຈັ່ງໃດແດ່? ຊື່ຈັ່ງໃດເຈົ້າ? ຊື່ເທບ ໂອ້ ຊື່ເທບເນາະ ບໍ່ແມ່ນເທບພອນໄຊບໍ່? ແມ່ນບໍ່? ເທບພອນໄຊບໍ່ນີ້? ໂອ້ ເທບພອນໄຊຕົວຈິງມາບ້ານອາລິງ ພີ່ນ້ອງເອີຍເນາະ ວົງເທບພອນໄຊນະ. ອ່ະ ຢອກ ຢອກ ເອົາ ນ້ອງເດັ່ນຢູ່ນີ້ເດີ ຂຶ້ນມາແລ້ວມາກິນເດີ ນະ ຢູ່ນີ້ເດີ ເອົາເລີຍ ເປັນອີ່ຫຍັງ? ເອີຍ ອ້າຍສາວ ເອົ້າ ຈັ່ງໃດ ຈັ່ງໃດ ເບິ່ງ ເບິ່ງ ເອີ ນ້ອງເດັ່ນໄປຕຳໄມ້ ເບິ່ງ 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 ຫັນມາທາງນີ້ ຫັນມາທາງນີ້ ຫັນມາທາງນີ້. ມາຈົນແດງເລີຍພີ່ນ້ອງ ນ້ອງເດັ່ນຕຳໄມ້ ນີ້ ຂຶ້ນມາໄດ້ໄປຕຳໄມ້ອັນນີ້ເນາະ ຈົນຕູດເລີຍ. ຕອນແລກເປັນຈັ່ງຊີ້ພີ່ນ້ອງເອີຍ ຈັ່ງຊີ້ ນ້ອງເດັ່ນຕຳນີ້ຈັ່ງຊີ້ເລີຍ ໂອ້ ເນາະ. ເດີ ບໍ່ຕ້ອງເອົາໝວກມາປົກເດີ ເທື່ອໜ້າເດີເດັ່ນ ແບບບໍ່ເຫັນເດ້ຫັ້ນ. ຄັນເອົາໝວກມາປົກຈັ່ງຊັ້ນມັນບໍ່ເຫັນ ເຫັນບໍ່ແຈ້ງ ເຫັນບໍ່ຄັກປານໃດເນາະ. ໂອ້ ພີ່ນ້ອງເອີຍເນາະ ລະວັງໃນການເກີດອຸບັດຕິເຫດນີ້ ມັນຢູ່ໃນຮອບຕົວເຮົາທຸກເວລາເດ້ ອຸບັດຕິເຫດນີ້ເດ້. ເນາະ ທຸກຄົນ ກໍຊິມາອັບເດດເບິ່ງອັນນີ້ ກໍຄືມີປະເດັນໜ້ອຍໜຶ່ງ ຄືທາງຄລິບບ່າວຕູນກໍມີທີມງານນະ FC ເມັ້ນວ່າມັນບໍ່ເຄີຍເຫັນການຕໍ່ໄມ້ແບບນີ້ເນາະ ກໍຄືບ່າວຕູນຊິອະທິບາຍໜ້ອຍໜຶ່ງ ກໍຄືການຕໍ່ໄມ້ຂອງອ້າຍຊ່າງ ຄືຈັ່ງຊີ້ເນາະ. ແຕ່ວ່າຕອນນີ້ອ້າຍຊ່າງເພິ່ນເຈາະແລ້ວເນາະ ນີ້ເພິ່ນເຮັດແລ້ວນີ້ ຄືການຕໍ່ໄມ້ແບບຕອນນັ້ນນະ ແບບບ່າວຕູນເຄີຍຖ່າຍເນາະ ພີ່ນ້ອງເນາະ. ໂຕນີ້ຢູ່ພຸ້ນ ການຕໍ່ໄມ້ ໄມ້ເຊີລານີ້ເນາະ ກໍຄືຄວາມໝາຍຂອງອ້າຍຊ່າງເຮົາເນາະ ຄວາມໝາຍຂອງອ້າຍຊ່າງເຮົາກໍຄືເພິ່ນບໍ່ຢາກຕັດໄມ້ເຊີລາ ແບບເສຍດາຍ ຄືຈັ່ງຊີ້ ເຮົາໄປຕັດຖິ້ມນະ ພີ່ນ້ອງເອີຍ ກໍຄືເຮົາຕັດຖິ້ມ ກໍເສຍດາຍ ເພິ່ນກໍເລີຍບໍ່ຕັດ ເລືອກທີ່ຈະບໍ່ຕັດ ໃຊ້ຕາມແບບວ່າ ຕາມຈຳນວນເຕັມ ແມັດເຕັມເລີຍ ກໍຄືຄວາມຍາວເທົ່າໃດຈະໃສ່ເທົ່ານັ້ນເລີຍ ແລ້ວບໍ່ພໍເທົ່າໃດຈຶ່ງມາຕັດໃສ່ ເພິ່ນກໍຈະບໍ່ຕັດນະ ເພິ່ນຈະຕັດຖິ້ມບໍ່ຫຼາຍ ພີ່ນ້ອງເນາະ. ແລ້ວກໍການຕໍ່ໄມ້ຂອງເພິ່ນກໍເພິ່ນຈະມາໃສ່ຢູ່ທາງຫຼັງນີ້ອີກ ຈັ່ງຊີ້ ກໍເພື່ອວ່າບໍ່ໃຫ້ມີການຕີງເນັ່ງປາຍມັນເນາະ ກໍຈັ່ງຊີ້ກໍໂອເຄແລ້ວນີ້ ແຕ່ຊິເວົ້າເລື່ອງວ່າໂອເຄ ມັນຢາກງາມບໍ່ ເພາະວ່າມັນ ບ່ອນອື່ນມັນຫ່າງສ່ຳນີ້ ແລ້ວມານີ້ຈັ່ງຊີ້ ກະບ່າວຕູນຄິດວ່າກະໂອເຄຢູ່ ເພາະວ່າດ້ວຍຄວາມວ່າເຮົາປ້ອງກັນບໍ່ໃຫ້ວ່າ ບໍ່ໃຫ້ໄມ້ເຊີລານີ້ມັນຫັກທາງປາຍມັນເນາະ ດີກວ່າວ່າເຮົາໄປປະລ້າໆຫັ້ນນະ ໂດຍທີ່ເຮົາບໍ່ໄດ້ໃສ່ເລີຍ ກະບໍ່ວ່າກັນພີ່ນ້ອງ ເພາະວ່າກະທາງຊ່າງເຮົາເພິ່ນກະຄິດຄຳນວນໄວ້ຮຽບຮ້ອຍແລ້ວເນາະ ເພາະວ່າໄມ້ເຊີລາເພິ່ນກໍຄຳນວນໄວ້ຮຽບຮ້ອຍວ່າມັນພໍດີເທົ່ານີ້ ເທົ່ານັ້ນ ເທົ່ານັ້ນ. ຄັກໆໆໆ ພີ່ນ້ອງເນາະ ດຽວບ່າວຕູນຊິໄປຖ່າຍເບິ່ງ ຊິໄປຖ່າຍມຸມໄກພີ່ນ້ອງເອີຍ ພຸ້ນ ມຸມໄກເລີຍເນາະ. ອັນນີ້ກໍຄືມຸມໄກຂອງເຮືອນນ້ອງເດີມ. ຕອນນີ້ບ່າວຕູນກໍຢູ່ແຄມທາງ ຢູ່ໜ້າທາງ ທາງດຳພີ່ນ້ອງເອີຍ ຄືທາງໃນໝູ່ບ້ານນີ້ແຫຼະເນາະ. ເສັ້ນທາງທາງນີ້ກໍເມື່ອຕອນນີ້ໄປພຸ້ນກໍຖືກບ້ານບ່າວຕູນເລີຍເນາະ. ຄັນໄປທາງນີ້ກໍຖືກໃນເມືອງທ່າແຕງ ກໍຖືກບ້ານບ່າວຕູນຄືກັນ ແຕ່ວ່າຕ້ອງໄດ້ອ້ອມ ອ້ອມກັບຄືນເນາະ. ເພິ່ນເຮືອນນ້ອງເດີມ ກົກໄມ້ບັງພີ່ນ້ອງເນາະ ກໍບໍ່ຢາກເຫັນປານໃດ ແຕ່ວ່າກໍ ເຄ ຄັນບໍ່ເຫັນກົກໄມ້ນີ້ ເຫັນແຕ່ເຮືອນເລີປະເລີປະເລີນີ້ ເທ່ເນາະ ສວຍ ງາມ ຫຼໍ່ເນາະ. ໂອເຄທຸກຄົນ ສຳລັບຄລິບນີ້ກໍບ່າວຕູນຊິຂໍໂຕຈົບຄລິບຢູ່ບ່ອນນີ້ເລີຍເດີເນາະ. ມີແຕ່ວ່າກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງ FC ທຸກທ່ານທີ່ຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ມີແຕ່ວ່າເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ເຈີກັນໃນຄລິບຕໍ່ໄປ. ບາຍບາຍພີ່ນ້ອງ ບາຍບາຍ ບາຍບາຍ.